ເຊັນສັນຍາໂຄງການວຽກປັບພື້ນທີ່ຍົກຍ້າຍເຈັດຄອບຄົວ ຕະຫຼາດຊຸມຊົນ ແລະ ຕະຫຼາດຂອງກິນສຸກ ຢູ່ບ້ານສິນໄຊ ເມືອງຂວາ ແຂວງຜົ້ງສາລີ. ຕອນບ່າຍຂອງວັນທີ 9 ມິຖຸນາ 2026 ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາວຽກງານປັບພື້ນທີ່ຍົກຍ້າຍໃຫ້ກັບເຈັດຄອບຄົວ ຕະຫຼາດຊຸມຊົນ ແລະ ຕະຫຼາດຂອງກິນສຸກ ຢູ່ບ້ານສິນໄຊ ຈາກຜົນກະທົບຂອງການປັບປຸງ ແລະ ຍົກລະດັບເສັ້ນທາງຫຼວງແຫ່ງຊາດເລກທີ 2E ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານເສດຖະກິດຂັ້ນແຂວງ ມີທ່ານ ໄຊສົມເພັດ ສີພັນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີທ່ານ ເຟືອງຟ້າ ໄຊຊະນະ ອຳນວຍການບໍລິສັດກໍ່ສ້າງຂົວທາງຈຳກັດຜູ້ດຽວ, ມີບັນດາພະແນກການ, ຫົວໜ້າຂະແໜງ, ພາກສ່ວນທີ່ກ່ຽວຂ້ອງ ແລະ ບໍລິສັດຮັບເໝົາເຂົ້າຮ່ວມ. ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງຮັບຮອງຜົນການປະມູນ ແລະ ອະນຸມັດເຊັນສັນຍາ, ພ້ອມທັງລາຍງານຄວາມເປັນມາຂອງໂຄງການໃນການເຊັນສັນຍາໃນຄັ້ງນີ້ ເພື່ອຈັດຕັ້ງປະຕິບັດວຽກງານປັບພື້ນທີ່ ແລະ ຈັດສັນພື້ນທີ່ຍົກຍ້າຍໃຫ້ແກ່ເຈັດຄອບຄົວ ຕະຫຼາດຊຸມຊົນ ແລະ ຕະຫຼາດຂອງກິນສຸກ ຢູ່ບ້ານສິນໄຊ ບໍລິເວນບ້ານປາກນ້ຳນ້ອຍ ຈາກຜົນກະທົບຂອງການປັບປຸງ ແລະ ຍົກລະດັບເສັ້ນທາງຫຼວງແຫ່ງຊາດ 2E. ໂຄງການດັ່ງກ່າວແມ່ນເປັນວຽກງານທີ່ມີຄວາມຈຳເປັນ ແລະ ມີຄວາມໝາຍສຳຄັນຕໍ່ການແກ້ໄຂຜົນກະທົບທາງສັງຄົມ ຈາກການກໍ່ສ້າງປັບປຸງເສັ້ນທາງ 2E ພ້ອມທັງເປັນການຟື້ນຟູ ແລະ ຍົກລະດັບຈຸດປາກນ້ຳນ້ອຍໃຫ້ກັບຄືນມາເປັນຈຸດພັກລົດ, ຈຸດແວະກິນເຂົ້າ, ຈຸດໝາຍສິນຄ້າພື້ນເມືອງ ແລະ ເປັນຈຸດບໍລິການຜູ້ສັນຈອນໄປມາລະຫວ່າງສາມເມືອງໃຕ້, ເສັ້ນທາງໄປແຂວງອຸດົມໄຊ ແລະ ສີ່ເມືອງເໜືອ. ຈາກຜົນກະທົບຂອງການປັບປຸງ ແລະ ຍົກລະດັບເສັ້ນທາງ 2E ໂດຍຮູບການຮັບເໝົາກໍ່ສ້າງສຳເລັດແລ້ວຢ່າງສົມບູນ, ບັນດາໜ້າວຽກທີ່ຕິດຂັດມາພ້ອມສັນຍາ ແລະ ເຈົ້າຂອງໂຄງການຈະຈ່າຍໃຫ້ຜູ້ຮັບເໝົາຈຳນວນ 2,373,076,356 ກີບ. ພ້ອມນັ້ນຂຶ້ນເຊັນສັນຍາລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ກັບບໍລິສັດຮັບເໝົາກໍ່ສ້າງ ແລະ ພະແນກການເງິນແຂວງ ໂດຍຊວງໜ້າຈາກພາກສ່ວນທີ່ກ່ຽວຂ້ອງເປັນສັກຂີພະຍານ.